ກາບສະຫວັດດີຄັບ FC ທັງຝັ່ງໄທ ແລະກະສະບາຍດີພີ່ນ້ອງລາວທຸກໆທ່ານເນາະ ຄັນເນາະ. ມື້ນີ້ພົບພໍ້ກັນອີກເຊັ່ນເກົ່າເຊັ່ນເດີມໃນຊ່ອງ One Thing to Know ຫຼືວ່າໜຶ່ງເລື່ອງຕ້ອງຮູ້. ມື້ນີ້ຊິພາມາເບິ່ງເນາະ ເປັນເລື່ອງລາວຄັ້ງປະຫວັດຕິສາດຂອງຄົນເຊື້ອຊາດລາວທີ່ໄປໂດ່ງດັງຢູ່ທີ່ສະຫະລັດອາເມລິກາພີ່ນ້ອງ ເຊິ່ງເປັນນັກການເມືອງພີ່ນ້ອງ. ຄົນທີ່ແລ້ວເນາະ FC ຫຼາຍທ່ານອາດຊິໄດ້ເຄີຍເຫັນເນາະ ຖືວ່າເປັນລັດໜຶ່ງທີ່ມີຄົນລາວໄປເປັນລະດັບນັກການເມືອງເນາະ ສວ ທີ່ໄປເປັນ ສວ ພີ່ນ້ອງ ໃນຫັ້ນທີ່ເປັນຜູ້ຍິງເນາະ. ແຕ່ວ່າເນາະ ລ່າສຸດນີ້ມີລະດັບລັດຖະມົນຕີພີ່ນ້ອງ ຢູ່ໃນຄະນະບໍລິຫານໃນລັດຖະບານຂອງສະຫະລັດອາເມລິກາເນາະ. ເລື່ອງນີ້ສະແດງໃຫ້ເຫັນຫຍັງພີ່ນ້ອງ? ເລື່ອງນີ້ສະແດງໃຫ້ເຫັນມີຄົນລາວກຸ່ມໜຶ່ງນີ້ທີ່ບອກວ່າ ໂອ້ ຄົນລາວອົບພະຍົບເນີ້ຍ ໄປເປັນພົນລະເມືອງຊັ້ນສອງເນີ້ຍ ແຕ່ວ່າຄົນທີສອງນີ້ ເຂົາແຮ່ງບໍ່ແມ່ນຄົນລາວອົບພະຍົບແບບຄືຄົນລາວທົ່ວໄປ ແຕ່ເຂົາເປັນລາວມົ້ງພ້ອມເນາະ. ລາວມົ້ງນີ້ ຖ້າຢູ່ໃນປະເທດລາວນີ້ກໍຊິຖືກເນາະ ເບິ່ງວ່າເປັນຄົນທີ່ແບບບໍ່ໄດ້ຢູ່ໃນລະດັບແຖວໜ້າວ່າຊັ້ນຊະ ເປັນລະດັບທີ່ແບບດຣອບລົງມາອີກຂອງພົນລະເມືອງເນາະ. ກໍເວົ້າງ່າຍໆ ກໍຄັນແມ່ນຢູ່ໃນລາວກໍຊິວ່າເປັນພົນລະເມືອງຊັ້ນສອງນັ້ນແຫຼະເນາະ. ເອົາເວົ້າແບບບໍ່ເກງໃຈກັນເນາະ ເຖິງແມ່ນວ່າກົດໝາຍຈະເທົ່າທຽມກັນກໍຢ່ານະ ແຕ່ວ່າຢູ່ປະເທດສະຫະລັດອາເມລິການີ້ ເຂົາໃຫ້ຄວາມເທົ່າທຽມກັນຢ່າງແທ້ຈິງເດ້ພີ່ນ້ອງ. ໄດ້ຮັບການເລືອກຕັ້ງ ໄດ້ເປັນລັດຖະມົນຕີວ່າການນັ້ນນີ້ ຫຼືເປັນ ສວ ເນາະ ໃນຄະນະຜູ້ບໍລິຫານທ້ອງຖິ່ນ ຫຼືລະດັບລັດຖະບານກາງເນາະ ກໍຄືທ່ານນາງຄົນນີ້ເນຍເນາະ. ຖ້າທຽບກັບທີ່ຄົນລາວຄົນໜຶ່ງບອກວ່າ ໂອ້ ຜູ້ອົບພະຍົບນີ້ໄປເປັນພົນລະເມືອງຊັ້ນສອງເຂົານີ້ ຖາມວ່າຄົນທີ່ເວົ້າຢູ່ນີ້ໄດ້ສ່ຳເຂົາບໍ່? ໄດ້ມີສິດສ່ຳເຂົາບໍ່? ເຂົາມີສິດລະດັບການບໍລິຫານລະດັບຊາດ ຫຼືວ່າເປັນຊາດຂອງລະດັບໂລກພ້ອມ. ແຕ່ວ່າຄັນຢູ່ໃນປະເທດຂອງຕົວເອງໄດ້ສ່ຳເຂົາບໍ່? ບໍ່ໄດ້. ແລະຄົນທີ່ເວົ້ານີ້ ຂະໜາດຢູ່ໃນປະເທດລາວນີ້ ວ່າເຂົາເປັນພົນລະເມືອງຊັ້ນສອງນີ້ ກໍຍັງມີສິດ ຍັງສູ້ຄົນຫວຽດຄົນຈີນບໍ່ໄດ້ເນາະ ພີ່ນ້ອງເນາະ. ຄັນແມ່ນວ່າໄປມີເລື່ອງ ມີຄະດີຄວາມຕ່າງໆນີ້ ລອງໄປສູ້ເບິ່ງນະ ກັບຄົນຫວຽດຄົນຈີນ ຄົງຊິສູ້ເຂົາໄດ້. ອັນນີ້ຄືຕ້ອງຍອມຮັບເນາະ ນີ້ຄືຄວາມເທົ່າທຽມເນາະ ຄວາມສະເໝີພາບກັນເນາະ ກໍຍັງສູ້ບ້ານເຂົາກໍບໍ່ໄດ້. ຖາມວ່າເລື່ອງການຢຽດສີຜິວຍັງມີບໍ່? ມີ. ຢ່າບອກວ່າປະເທດລາວບໍ່ມີເດ້ພີ່ນ້ອງ. ໃນປະເທດລາວນີ້ ຄົນເຜົ່ານັ້ນເຜົ່ານີ້ກໍຍັງມີການຢຽດຄືກັນ. ໂອ້ ວ່າເຂົາເປັນຂາເປັນຫຍັງໄປ ວ່າເຂົາເປັນລາວເທິງລາວຫຍັງໄປເນາະ. ແຕ່ວ່າເຮົາຕ້ອງແຍກອອກເນາະ ທາງດ້ານວັດທະນະທຳກັບທາງດ້ານກົດໝາຍ ແນວທາງປະຕິບັດທີ່ແບບມັນມີຄວາມເທົ່າທຽມກັນທາງດ້ານກົດໝາຍ ທາງດ້ານການເມືອງນີ້ ສະຫະລັດນີ້ເປັນແບບຢ່າງທີ່ສະແດງໃຫ້ເຫັນເນາະ ບໍ່ມີການຢຽດ ບໍ່ມີການຫຍັງ. ເວົ້າຫຼາຍຢາຍຫ່າງ ມາເບິ່ງເນາະ ຄົນລ່າສຸດທ່ານນີ້ທີ່ໄດ້ມີໂອກາດໄດ້ເປັນນັກການເມືອງລະດັບສູງທ່ານນີ້ນີ້ ວ່າເປັນແນວໃດເນາະ. ແນ່ນອນຢູ່ແລ້ວກໍຕ້ອງໄດ້ຮັບການເລືອກຕັ້ງແຫຼະ ຈັ່ງໄດ້ມີໂອກາດເຂົ້າບັນຈຸເປັນລະດັບລັດຖະມົນຕີເນາະ ຢູ່ທີ່ສະຫະລັດອາເມລິກາເນາະ. ຜູ້ນີ້ຊະນະການເລືອກຕັ້ງເປັນລັດຖະມົນຕີເນາະ ເຊິ່ງເປັນຄວາມສຳເລັດຂອງຊາວອາເມລິກັນເຊື້ອສາຍລາວ ຫຼືວ່າລາວມົ້ງ ລາວອົບພະຍົບເນາະ ທີ່ເປັນຕຳແໜ່ງເນາະ ໃນລະດັບທີ່ແບບເລືອກຕັ້ງເຂົ້າໄປຢູ່ໃນລະດັບສູງເນາະ ເຊິ່ງເປັນສະມາຊິກລັດຖະສະພາຂອງສະຫະລັດເນາະ ຫຼືວ່າ State Representative ນີ້ ຫຼືຕຳແໜ່ງສຳຄັນໃນຄະນະບໍລິຫານຂອງລັດຂອງສະຫະລັດອາເມລິກາ ຫຼື Select Cabinet ລະດັບທ້ອງຖິ່ນທີ່ສຳຄັນເນາະ. ທ່ານນາງຄົນນີ້ລາວມີຊື່ວ່າ ຄາວລີ ວັງເຮີ ເນາະ ເບິ່ງຊື່ກໍຮູ້ແລ້ວເນາະ ຄາວລີ ວັງເຮີ ຊື່ລາວ. ແນ່ນອນຢູ່ແລ້ວ ຊື່ແນວນີ້ກໍເປັນຄົນລາວມົ້ງ ລາວອົບພະຍົບ ເປັນຊາວມົ້ງເນາະ ເປັນຄົນທີ່ແບບມີຄວາມຕັ້ງອົກຕັ້ງໃຈນະພີ່ນ້ອງ ທີ່ແບບຢາກເຮັດເພື່ອຄົນອົບພະຍົບນີ້ແຫຼະ. ເຂົາຈົນໄຕ່ເຕົ້າຂຶ້ນເປັນລະດັບນັກການເມືອງແຖວໜ້າເນາະ ທີ່ເປັນຊາວອາເມລິກາເຊື້ອສາຍລາວເນາະ ໃນກຸ່ມຊາວອົບພະຍົບເນາະ ທີ່ສ້າງປະຫວັດສາດເນາະ ຄັ້ງສຳຄັນເນາະ ທີ່ສຸດຄົນໜຶ່ງໃນສະຫະລັດອາເມລິກາກໍວ່າໄດ້ ໂດຍສະເພາະໃນລັດທີ່ຊາວລາວອົບພະຍົບນີ້ຢູ່ຫຼາຍທີ່ສຸດ ທີ່ໄປຕັ້ງຖິ່ນຖານເນາະ ຈຳນວນຫຼາຍຢູ່ໃນລັດແຖວເພິ່ນຢູ່ພີ່ນ້ອງ. ສ່ວນຫຼາຍນີ້ລາຍລະອຽດຂໍ້ມູນສຳຄັນນີ້ ຕຳແໜ່ງສຳຄັນເປັນ ເພິ່ນນີ້ເປັນສະມາຊິກສະພາຜູ້ແທນລາຊະດອນເນາະ ປະຈຳລັດມິນນິໂຊຕາ ທີ່ຢູ່ໃນລັດໜຶ່ງເນາະ ທີ່ໄດ້ຮັບການເລືອກຕັ້ງເນາະ ຄືລັດມິນນິໂຊຕານັ້ນແຫຼະ. ຖືວ່າເປັນຄວາມສຳຄັນຄັ້ງປະຫວັດສາດ ທີ່ເປັນຊາວອາເມລິກັນເຊື້ອສາຍລາວ ໄປສ້າງຊື່ສຽງຢູ່ໃນຫັ້ນວ່າຊັ້ນຊະ. ຄົນນີ້ໄດ້ຮັບເຂົ້າເລືອກຕັ້ງຢູ່ໃນລັດຖະສະພານິຕິບັນຍັດແຫ່ງລັດມິນນິໂຊຕານີ້ ຫຼືວ່າ Minnesota State Legislature ນີ້ ໃນປີ 2012 ພຸ້ນນະພີ່ນ້ອງ. ລາວເຂົ້າສະໝັກມາດົນແລ້ວແຫຼະ ຄັນຊິວ່າແລ້ວ ແຕ່ວ່າຄັ້ງນີ້ເປັນຄັ້ງທີ່ຢູ່ໃນຕຳແໜ່ງຂອງ ຝ່າຍລັດຖະບານທີ່ໄດ້ບໍລິຫານປະເທດເນາະ ເຊິ່ງກໍຖືວ່າເປັນບຸກຄົນທີ່ສຳຄັນເນາະ. ພູມຫຼັງຂອງທ່ານນາງ ເຄົາລີ ວັງເຮີ ນີ້ ມີພູມຫຼັງເປັນຊາວອົບພະຍົບພີ່ນ້ອງ ໂດຍຄອບຄົວຂອງເພິ່ນນີ້ໄດ້ອົບພະຍົບມາຢູ່ສະຫະລັດອາເມລິກາເນາະ ຫຼັງສົງຄາມອິນໂດຈີນ ຫຼື ສົງຄາມຫວຽດນາມ ຄືຄົນລາວທົ່ວໄປນັ້ນແຫຼະ ທີ່ສະໄໝລາວແຕກພີ່ນ້ອງ ມີຫວຽດນາມແຜ່ຂະຫຍາຍອິດທິພົນເຂົ້າມາເຮັດສົງຄາມໃນແຜ່ນດິນລາວເນາະ ກໍຄືເຮັດໃຫ້ລາວແຕກ. ສ່ວນຜົນງານທີ່ເປັນບົດບາດສຳຄັນນີ້ໃນການບໍລິຫານ ຫຼືວ່າການທີ່ເພິ່ນເຮັດຢູ່ ກໍຄືເພິ່ນນີ້ຮຽກຮ້ອງ ແລ້ວກໍໃຫ້ຄວາມສຳຄັນກັບການສຶກສາເນາະ ຕໍ່ຜູ້ທີ່ອົບພະຍົບ ແລ້ວກໍການດູແລສຸຂະພາບ ແລ້ວກໍການສົ່ງເສີມເສດຖະກິດເນາະ ສຳລັບຊຸມຊົນຂອງເພິ່ນເນາະ ຜູ້ທີ່ມີລາຍໄດ້ໜ້ອຍຕ່າງໆ ແລ້ວກໍຊຸມຊົນຜູ້ອົບພະຍົບທົ່ວໄປໃນເຂດເລືອກຕັ້ງຂອງເພິ່ນເນາະ. ນອກຈາກທ່ານຜູ້ນີ້ນີ້ກໍຍັງມີທ່ານຄົນອື່ນເນາະ ທີ່ເປັນຄົນລາວເນາະ ທີ່ວ່າຢູ່ໃນລະດັບແນວໜ້າ ຫຼືວ່າລະດັບນັກການເມືອງບໍລິຫານຂອງປະທານາທິບໍດີເນາະ ພີ່ນ້ອງ. ແຕ່ກໍມີຊາວອາເມລິກັນເນາະ ເຊື້ອສາຍລາວຫຼາຍຄົນເນາະ ທີ່ໄດ້ຮັບການແຕ່ງຕັ້ງ ຫຼື ໄດ້ຮັບເລືອກຕັ້ງໃນຕຳແໜ່ງທີ່ຊົງອຳນາດໃນລະດັບ local government ເນາະ ຫຼື ລະດັບ state government ເນາະ ເຊິ່ງເປັນຕຳແໜ່ງບໍລິຫານເນາະ ທີ່ໃກ້ຄຽງກັບຄຳວ່າລັດຖະມົນຕີເນາະ ທີ່ເປັນເຈົ້າໜ້າທີ່ລະດັບສູງ ພີ່ນ້ອງ. ໃນຄວາມໝາຍທີ່ກວ້າງຂຶ້ນບາດນີ້ ມັນລະດັບໃດກັນແທ້? ບາງຄົນຍັງສົງໄສຢູ່. ລະດັບນັກການເມືອງຂອງເຂົານີ້ກໍຊິບໍ່ໄດ້ຊັບຊ້ອນອີ່ຫຍັງຫຼາຍຄືທາງບ້ານເຮົາ ພີ່ນ້ອງເນາະ. ລາວນີ້ໄດ້ຮັບເລືອກຕັ້ງເປັນສະມາຊິກສະພາ ຫຼືວ່າ City Council Member ພີ່ນ້ອງ ແລ້ວກໍເຈົ້າຄອງນະຄອນ Mayor ພີ່ນ້ອງ ໃນເມືອງທີ່ມີຊຸມຊົນລາວທີ່ມີຂະໜາດໃຫຍ່ໃນຫັ້ນນະພີ່ນ້ອງ ຫຼາຍແຫ່ງ ເຊັ່ນວ່າລັດແຄລິຟໍເນຍ ມິນນີໂຊຕາກໍແມ່ນ ແລ້ວກໍວິສຄອນຊິນກໍແມ່ນເນາະ. ການຕີຄວາມໝາຍເລື່ອງລັດຖະມົນຕີເນາະ ທີ່ເປັນເຈົ້າໜ້າທີ່ໃນບໍລິບົດຂອງຄຳວ່າລັດຖະມົນຕີ ຫຼືວ່າ State Cabinet ນັ້ນແຫຼະ ເຊັ່ນວ່າລັດຖະມົນຕີວ່າການກະຊວງ ສົມມຸດວ່າກະຊວງຄົມມະນາຄົມຂອງລັດ ອີ່ຫຍັງປະມານນີ້ແຫຼະພີ່ນ້ອງ ເຊິ່ງເປັນຕຳແໜ່ງທີ່ຊົງອຳນາດ ແຕ່ບໍ່ແມ່ນນາຍົກລັດຖະມົນຕີເດ້ພີ່ນ້ອງ ຕ້ອງແຍກກັນອອກເດ້. ມັນບໍ່ແມ່ນລັດຖະມົນຕີທີ່ຂອງໃນລັດຖະບານກາງພີ່ນ້ອງ ເຊິ່ງເຂົາເອີ້ນວ່າເປັນຜູ້ແທນລາຊະດອນຂອງລັດ ເຊິ່ງວ່າເປັນຕຳແໜ່ງເນາະ ນິຕິບັນຍັດ. ສະຫຼຸບໂດຍລວມນີ້ ຖ້າເວົ້າເຖິງຄວາມສຳເລັດຂອງນັກການເມືອງນະ ເຊື້ອສາຍລາວໃນສະຫະລັດອາເມລິການີ້ ທີ່ມາສ້າງປະຫວັດສາດນີ້ ເຫັນໄດ້ຊັດເຈນຈັ່ງຊີ້ນີ້ນະ ແລ້ວກໍເປັນທີ່ຮູ້ຈັກຫຼາຍທີ່ສຸດເນາະ ແມ່ນການໄດ້ຮັບເລືອກຕັ້ງລະດັບສະພາຜູ້ແທນລາຊະດອນຂອງລັດ ເຊິ່ງຖືເປັນຈຸດສູງສຸດຂອງການມີສ່ວນຮ່ວມເນາະ ທາງການເມືອງຂອງຜູ້ທີ່ເປັນຄົນລາວອົບພະຍົບ ຫຼືວ່າອາດຈະເປັນລາວມົ້ງ ລາວທົ່ວໄປກໍມີເນາະ. ເຖິງແມ່ນວ່າຈະຍັງບໍ່ມີລາຍງານການດຳລົງຕຳແໜ່ງຂອງລັດຖະມົນຕີໃນລະດັບຄະນະລັດຖະມົນຕີຂອງລັດຖະບານກາງ ແຕ່ການເນາະ ກ້າວຂຶ້ນສູ່ຕຳແໜ່ງທີ່ມີອຳນາດໃນລະດັບລັດ ແລະກະທ້ອງຖິ່ນ ຖືວ່າເປັນສັນຍະລັກຂອງຄວາມສຳເລັດຄັ້ງຍິ່ງໃຫຍ່ກໍວ່າໄດ້ ຂອງຊຸມຊົນຜູ້ທີ່ອົບພະຍົບຊາວລາວ ລວມທັງລາວມົ້ງທ່ານນີ້ເນາະພີ່ນ້ອງ. ມັນສະແດງໃຫ້ເຫັນເຖິງນັ້ນແຫຼະ ຄວາມເທົ່າທຽມເນາະ ຄວາມທີ່ມີຄວາມສະເໝີພາບກັນເນາະ ທີ່ມີຄົນລາວບາງກຸ່ມນີ້ ຟັງແລ້ວມັນບໍ່ມີຄວາມເທົ່າທຽມດອກ ສູ້ລາວບໍ່ໄດ້ດອກ. ກໍລອງໄປຫາເບິ່ງວ່າຜູ້ໃດທີ່ເປັນຄົນທຳມະດາໃນລາວ ທີ່ບໍ່ມີສາຍເລືອດການນຳ ຫຼືວ່າສາຍເລືອດນັກປະຕິວັດ ໄດ້ເຂົ້າບັນຈຸເປັນຜູ້ນຳລະດັບສູງເນາະ ໃນແນວໜ້າຈັ່ງຊີ້ບໍ່ ເຮັດໄດ້ບໍ່? ໂອເຄ ສຳລັບມື້ນີ້ຂໍຂອບອົກຂອບໃຈ ຂອບບຸນຂອບຄຸນສຳລັບ FC ທຸກທ່ານທີ່ໃຫ້ກຽດເຂົ້າມາຕິດຕາມຟັງຊົມ ຫຼືກົດໄລກົດ Subscribe ເພື່ອຊິບໍ່ພາດຄລິບຕໍ່ໄປ EP ຕໍ່ໄປ. ສຳລັບມື້ນີ້ຂໍກ່າວຄຳວ່າ ສະຫວັດດີຄັບ ສະບາຍດີ ບາຍ.